ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປລວເນາະ. ພໍດີບ່າວນຶກກັບບ້ານມື້ນີ້ທຸກຄົນເນາະ, ກັບມາຢາມບ້ານເບິດໜຶ່ງເນາະ, ຢູ່ບ້ານຫ້ວຍເພາະພຸ້ນແຫຼະ. ບ້ານຫ້ວຍເພາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ບ່າວນຶກມາແວະຫຼິ້ນນຳ ມາຢາມເນາະ, ມາຢາມລຸງເນາະ, ລຸງຢູ່ນີ້ເນາະ. ລາວຕາບໍ່ເຫັນຮຸ່ງທຸກຄົນເນາະ. ບ່າວນຶກກໍຊື້ອັນ ຊື້ຂະໜົມໃຫ້ລາວ ແລ້ວກໍຂະໜົມອັນນີ້ເດ້ທຸກຄົນ ແບບຄ້າຍໆຄືເຄັກທຸກຄົນ. ແລ້ວກໍລາວມັກທີ່ສຸດຄືຢາສູບທຸກຄົນເນາະ, ຢາສູບ ມັນກໍເລີຍຊື້ໃຫ້ລາວເນາະ. ແລ້ວກໍອັນນີ້ຄືຂອງກິນເນາະ ໄສ້ອົ່ວທຸກຄົນເນາະ. ດຽວເຮົາເຂົ້າໄປ ໂອ້ ຊອງໜຶ່ງເນາະ ຕົກຢູ່ນີ້ທຸກຄົນເນາະ. ບ່າວນຶກຊື້ອັນຢາສູບໃຫ້ລາວສີ່ຊອງ. ເພິ່ນບໍ່ໄດ້ມາຢາມລາວເນາະ. ລາວກຳລັງນັ່ງຢູ່ນີ້ທຸກຄົນເນາະ. ນີ້ ມີສອງຫຼັງເຮືອນເນາະ. ສະບາຍດີລຸງເພັດ. ສະບາຍດີ ສະບາຍດີ. ຈື່ສຽງຢູ່ບໍ່? ຈື່ສຽງຢູ່ບໍ່? ຂ້ອຍແມ່ນໃຜ? ຮະ? ນີ້ບໍ່ຈື່ ບໍ່ຈື່ເນາະ. ອ້າຍບໍ່ຈື່. ນຶກເດ້ລຸງເພັດ. ນຶກ ນຶກ ບັກນຶກເດີ. ຊື່ນຶກ. ມີຫຍັງວະ? ນີ້ ຂະໜົມ ຂະໜົມເດີ. ຕອນນີ້ຂ້ອຍຖ່າຍຄລິບຢູ່. ຮູ້ຂ້ອຍຖ່າຍຄລິບບໍ່ຮູ້ເນາະ. ນີ້ ມີຢາເດີ. ມີອັນນີ້ມັນຄ້າຍໆແບບເຄັກ. ດຽວມື້ນັ້ນລາວ ອັນກໍມີໄສ້ອົ່ວເດ້ລຸງ. ນີ້ໆ ໄສ້ອົ່ວ ນີ້ໆ ໄສ້ອົ່ວ. ຂອບໃຈ ຕ້ອງຈັບໃຫ້ລາວ. ຂອບໃຈບຸນມີຂຶ້ນ. ໂດຍ ໂດຍ. ດຽວ ບໍ່ ລຸງເພັດເວົ້າພາສາລາວເປັນບໍ່? ເປັນເນາະ. ເປັນ. ເປັນ ເວົ້າພາສາລາວ. ພໍດີຖ່າຍຄລິບໃຫ້ເພິ່ນເບິ່ງ ເພື່ອມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຢາກຈະຊ່ວຍ ຫຼືວ່າຢາກມາຊ່ວຍເອງກໍໄດ້ ຫຼືວ່າຝາກໃຫ້ບ່າວນຶກຊື້ເປັນຂອງອີ່ຫຍັງຕ່າງໆເນາະ ເປັນອີ່ຫຍັງກໍແລ້ວແຕ່ ຂອງກໍຄັນມີ ຂອງກິນ ຫຼືວ່າ ຕາມນັ້ນ ມີໄມ້ເນາະ. ບໍ່ແມ່ນ ບໍ່ແມ່ນ ເປັນຂອງກິນນະ. ເປັນຂອງກິນມາຫຍັງເນາະ. ມື້ນີ້ກໍມາຊື້ອັນໄສ້ອົ່ວໃຫ້ເນາະ ມາຢາມເບິ່ງຊື່ໆມື້ນີ້ທຸກຄົນເນາະ. ມັນເປັນທາງຜ່ານໄປບ້ານຂອງບ່າວນຶກເນາະ. ລຸງເພັດໃສ່ສີຕາຊື່ໆ. ເສຍຕາ. ແມ່ນ ເບິ່ງບໍ່ເຫັນຮຸ່ງເນາະ. ລຸງເພັດກໍຢູ່ນີ້ນຳຫຼານເດ້ເນາະ ຫຼານກໍຢູ່ໃນນີ້ແຫຼະ. ຫຼານກໍ ບັກນຶກນີ້ກໍເປັນຫຼານແຫຼະ. ແມ່ນ ເອີ້ນວ່າບັກນຶກເນາະ ນຶກເນາະ. ນີ້ ສະບາຍດີເດີ. ນຶກກໍເປັນຫຼານ ເນາະ. ແລ້ວກໍພຸ້ນເດ້ເນາະ ຢູ່ນຳຫຼານເນາະ ຫຼານກໍຢູ່ນີ້ທຸກຄົນ. ກໍເປັນໝູ່ບ້ານເລັກໆຢູ່ນີ້ກໍວ່າໄດ້ເນາະທຸກຄົນ. ກໍເປັນໝູ່ບ້ານໜຶ່ງ ແຕ່ວ່າມີແຄ່ສອງຄອບຄົວຊື່ໆເນາະ. ກໍຄືເຮືອນຂອງລຸງເພັດ ແລ້ວກໍເຮືອນຂອງຫຼານເນາະ. ແຕ່ວ່າເຮືອນນີ້ແມ່ນຫຼານແປງໃຫ້ແມ່ນບໍ່? ແມ່ນ. ເຂົາເອີ້ນວ່າສະໜາມກະແມ່ນທຸກຄົນເນາະ. ເປັນບ່ອນລ້ຽງ ແມ່ນຫຍັງ ປູກຝັງລ້ຽງສັດຫັ້ນແຫຼະທຸກຄົນເນາະ. ປູກຝັງລ້ຽງສັດ ລ້ຽງໝູລ້ຽງໄກ່ຫັ້ນ. ໂດຍ ໂດຍເນາະ. ແຕ່ວ່າລຸງເພັດນີ້ບໍ່ມັກຢູ່ບ້ານບໍ່? ຢາກຢູ່ແບບນີ້ເນາະ. ເຈົ້າ. ນີ້ ລຸງເພັດເບິ່ງບໍ່ເຫັນຮຸ່ງທຸກຄົນ ແຕ່ວ່າລາວກໍຍັງໃສ່ສີຕາຢູ່. ໃສ່ບໍ່ໃຫ້ມັນເຫຼື້ອມບໍ່? ມັນເປັນຈັ່ງໃດ? ໃສ່ໃຫ້ມັນຄືຊື່ໆບໍ່ລຸງ? ຫຼືວ່າຈັ່ງໃດ? ບໍ່ ຍັງຮຸ່ງ ເຫັນຮຸ່ງແລ້ວ ແຕ່ ແວ່ນຕາ ແວ່ນຕາແມ່ນໃສ່ເພື່ອຫຍັງ? ໃສ່ໄວ້ຊື່ໆ ລ້າໆນັ້ນ ໃສ່ໄວ້ຊື່ໆ. ອໍ ໃສ່ໄວ້ຍັນບໍ່ໃຫ້ຍັນ ໂດຍ ເຈັບຕານະ. ບໍ່ໃຫ້ເຈັບຕາເນາະ. ແບບກັນ ນັ້ນນະ. ໂດຍ ເຈັບ. ຂໍອະນຸຍາດປົດສີຕາແວ່ນຕາໄດ້ບໍ່ລຸງ? ປົດໃຫ້ເພິ່ນເບິ່ງໄດ້ບໍ່? ປົດເບິ່ງອັນຫັ້ນນະ. ໄດ້ເນາະ. ນີ້ທຸກຄົນເບິ່ງໝໍໆ ຕາກ້ອງນັ່ງໝໍໆ ທຸກຄົນ. ປືນທຶກ. ອໍ ປືນທຶກແຕ່ສະໄໝແຕ່ກີ້ເນາະ. ໄດ້ຈັກປີແລ້ວລຸງ? ໂອ້ ໄດ້ 40 50 ປີແລ້ວແຫຼະ. ໂອ້ 50 ປາຍແລ້ວ 50 ປາຍປີແລ້ວນະ. ຕອນຍັງນ້ອຍແມ່ນບໍ່? ຍັງນ້ອຍ ອາຍຸຍັງ 10 ປາຍນີ້ນະ. ອໍ 10 ປາຍປີຄົນເນາະ. ອາຍຸ 11 12 ເນາະ. ອາຍຸ 15. 15 ນີ້. ອໍ ອາຍຸ 15. ລຸງເພັດ ແຕ່ສະໄໝອັນຝຣັ່ງພຸ້ນນະ. ຕັ້ງແຕ່ສະໄໝຝຣັ່ງພຸ້ນເນາະ. ພຸ້ນນະ ແຕ່ກີ້ ອາເມລິກາແຕ່ກີ້ນະ. ໂດຍ ແບບ ແຕ່ປົດປ່ອຍ 75 ພຸ້ນນະມາ. ແລ້ວມັນເປັນປືນຫຍັງຫັ້ນນະ? ປືນແກັບ. ປືນແກັບນີ້ນະ. ອໍ ປືນແກັບທຸກຄົນ ແບບໄປເລາະຍິງນົກມາຫຍັງບໍ່? ຍິງນົກ. ອໍ ຍິງນົກ ຍິງມາຫຍັງ ທຸກຄົນເລາະປ່າແລ້ວ ມັນແຕກໃສ່ເນາະ ປືນເນາະ. ປືນແຕກ ໃສ່ໜ້າ ແລ້ວກໍຕັ້ງແຕ່ ອາຍຸ 15 ປີຫັ້ນທຸກຄົນເນາະ. ອາຍຸ 15 ປີ. ມາຮອດປັດຈຸບັນນີ້ກະ ໂອ້ ຫຼາຍປີແລ້ວເນາະ. ໂອ້ ຫຼາຍປີແລ້ວ ໂອ້ ໄດ້ຫົກເຈັດ ຄັນລວມໝົດກະ 70-80 ແລ້ວນະ. 70 ແລ້ວ. ແລ້ວອັນລຸງເພັດ ປີນີ້ຈັກປີແລ້ວ? ອັນ 80 ແລ້ວນະ. 80 ແລ້ວ. ອໍ 80 ກວ່າປີແລ້ວທຸກຄົນເນາະ ແມ່ນບໍ່? ແມ່ນ. ເຈົ້າ ເຈົ້າ ໂດຍ. ມື້ນີ້ມາຢາມຊື່ ບໍ່ມີຫຍັງໃຫ້ຫຍັງຕ້ອນ. ດຽວເບິ່ງ ເປີດແລ້ວບໍ່? ນີ້ເດີ ໄສ້ອົ່ວນີ້ກິນໄດ້ຢູ່ບໍ່? ດຽວ ລຸງເພັດ ຫຍ້ຳໄດ້ບໍ່? ຫຍ້ຳໄດ້. ເຈົ້າ. ອັນໄສ້ອົ່ວເດີ ນີ້ເດີ ນີ້ມັນໄສ້ອົ່ວ ແລ້ວກະດຽວຊິເອົາອອກມາກ່ອນ ໃຫ້ລຸງເພັດຈັບເບິ່ງກ່ອນ. ເພາະວ່າມີອີ່ຫຍັງແດ່ ແບບຈັບໃຫ້ລາວສຳຜັດເບິ່ງເນາະ. ນີ້ອັນຂະໜົມໄຂ່ ຂະໜົມໄຂ່ມັກກິນບໍ່? ກິນ. ອັນນີ້ຂະໜົມໄຂ່ເດີ. ກິນ. ອັນນີ້ຂະໜົມໄຂ່ ອັນນີ້ນະ ອັນນີ້ແມ່ນຂະໜົມໄຂ່ເດີ. ເຈົ້າ. ອັນນີ້ຂະໜົມໄຂ່ ແລ້ວກະອັນນີ້ແມ່ນຂະໜົມ ດຽວໆ ອັນນີ້ມັນເຄັກ ອັນນີ້ ອັນນີ້ມັນຄ້າຍໆແບບເຄັກຫັ້ນນະ. ໂດຍ ໂດຍ. ຢູ່ໃນນີ້ອ່ອນໆເດີ. ບໍ່ແຂງດອກເດີ ກິນໄດ້ຢູ່. ແລ້ວກະມີຢາສີ່ຊອງເດີ ຢາເຜັດ. ໂດຍ ໂດຍ. ມັກບໍ່? ມາ ຊຸບອັນນີ້ລະ ຫຼານ. ມັນໃສ່ຊຸບອັນນີ້ວ່າຊັ້ນ. ຊຸບຢາເຜັດນີ້ແຫຼະ. ໂດຍເນາະ ສິ່ງທີ່ລາວມັກ ເຮົາກໍຊື້ໃຫ້ທຸກຄົນເນາະ. ໂດຍ ລຸງເພັດເນາະ. ຂະໜົມໄຂ່ນີ້ກໍບໍ່ແຂງດອກ ກິນໄດ້. ຂະໜົມໄຂ່ ເຄີຍກິນຢູ່. ຂະໜົມ ຂະໜົມຢາກກິນ ແຂງກໍກິນໄດ້. ກິນໄດ້ ຂະໜົມແທ້ນະ. ເບິ່ງລຸງເພັດ ດຽວຂໍອະນຸຍາດຖາມ ແຂ້ວຍັງຈັກເຫຼັ້ມນະ? ໂອ້ຍ ຍັງໄດ້ສີ່ຫ້າເຫຼັ້ມ. ສີ່ຫ້າເຫຼັ້ມເນາະ. ແຕ່ກິນຂະໜົມແຂງໆໄດ້ຢູ່. ກິນໄດ້. ໄດ້ຢູ່ ເກັ່ງທຸກຄົນເນາະ ລຸງເພັດເກັ່ງເນາະ. ບໍ່ກິນແຕ່ໜັງແຫຼະ. ບໍ່ກິນແຕ່ໜັງທຸກຄົນເນາະ. ໜັງຍຳແທ້ກິນບໍ່ໄດ້ ແລ້ວກໍ ແມ່ນ ກະດູກເນາະ. ໂດຍ ກະດູກມັນກໍແຂງເກີນເນາະ. ໂດຍ ຂອງແຂງຫຼາຍແທ້ບໍ່ກິນບໍ່ໄດ້. ໂດຍ. ກິນແຕ່ອັນຂອງອ່ອນແຫຼະກິນໄດ້. ໂດຍ ແລ້ວມື້ຊ່ວຍນີ້ລຸງກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ ເຮັດຫຍັງກິນ? ເອົາ ກິນຜັກ ລວກຜັກ. ລວກຜັກ ຈ້ຳແຈ່ວເນາະ. ເຈົ້າ ໂດຍ ໂດຍ. ແລ້ວເວລາ ໂອ້ ໄປອາບນ້ຳນີ້ໄກບໍ່ລຸງ? ໂອ້ ໄກວ່າຢູ່ລຸ່ມພຸ້ນນະ. ຢູ່ລຸ່ມພຸ້ນ ປະມານຈັກແມັດ? ໂອ້ ຮອດ ໂອ້ 100 ປາຍແມັດພຸ້ນນະ. 100 200 ເນາະ. ອໍ ຢູ່ຫ້ວຍພຸ້ນແຫຼະ ຂຶ້ນເນາະ. ພູຂຶ້ນດອຍມາແຕ່ ລຸ່ມ ຂຶ້ນພູຂຶ້ນດອຍເນາະ ຂຶ້ນພູລົງດອຍທຸກຄົນ. ແລ້ວລຸງເພັດນີ້ໄປອາບຢູ່ພຸ້ນບໍ່ ຫຼືວ່າອາບຢູ່ນີ້? ອາບຢູ່ພຸ້ນຫວາ. ອາບຢູ່ ອາບຢູ່ພຸ້ນ ຢູ່ອັນ ຢູ່ຫ້ວຍ. ມັນເປັນແນວໃດ? ມັນເປັນກອກເປັນບໍ່ບໍ່? ເປັນກອກເປັນນ້ຳລິນຫັ້ນນະ. ເປັນນ້ຳລິນນະ. ນ້ຳລິນ. ອໍ ອໍ ໄປເອງຜູ້ດຽວແມ່ນບໍ່? ໄປເອງ ໄປເອງທຸກຄົນເນາະ. 50 ປາຍແລ້ວນີ້ນະ. ແມ່ນ ອັນນີ້ຄື ໂດຍ ອັນນີ້ຄືໄມ້ຂອງລຸງເດີ. ເອີ້ນວ່າໄມ້ ໄມ້ເທົາ ໄມ້ເທົາແຫຼະນະ. ໄມ້ເທົາ ໄມ້ອັນນັ້ນເນາະ. ໂດຍ ລຸງໄປແລ້ວກໍເອົາໄມ້ນີ້ໃສ່ເລີຍທຸກຄົນເນາະ. ເອົາໄມ້ອັນນັ້ນເປັນທາງ ແບບ ເປັນຕາເດ້. ລຸງເພັດນີ້ລາວລຶ້ງເນາະທຸກຄົນເນາະ ໄປອາບນ້ຳຢູ່ໄກເນາະ. ຄັນແມ່ນເຮົາແທ້ໄປບໍ່ໄດ້ແຫຼະ ໄປແລ້ວກໍຕຳກົກຕົ້ນກ້ວຍແຫຼະທຸກຄົນເນາະ. ແຕ່ບໍ່ລຶ້ງແລ້ວໄປບໍ່ໄດ້ແທ້ໃດ ມັນເປັນຂຸມເປັນເຫວໄປນະ. ແມ່ນ ແມ່ນ ແມ່ນ. ແຕ່ເຮົາມັນລຶ້ງແລ້ວເນາະ. ມັນລຶ້ງແລ້ວ. ກະບໍ່ເຈັບບໍ່ເປັນບໍ່ຫຍັງຕິ? ບໍ່ໄຂ້ ບໍ່ເຈັບບໍ່ເປັນບໍ່ຫຍັງແຫຼະ. ອໍ ມີແຕ່ສຸຂະພາບແຂງແຮງເນາະ. ສະບາຍດີ ສະບາຍດີຢູ່ເນາະ. ໂດຍ. ມີແຕ່ເຮົາເບິ່ງບໍ່ເຫັນຮຸ່ງຊື່ໆເນາະ. ຕາເຫັນຮຸ່ງ ແຕ່ກໍບໍ່ແມ່ນແຕ່ເຮົາດອກລຸງເນາະ. ແມ່ນ. ຫຼາຍຄົນຢູ່ໃນໂລກໃບນີ້. ໂດຍ ແມ່ນ. ລົງສູ້ຊີວິດແຮງເນາະ. ຄືລາວຊ່ວງເວົ້າຢູ່ມື້ນັ້ນກໍເວົ້າຢູ່ກັບຫຼານ ຄືວ່າຫຼານນີ້ນີ້ ໂອ້ ເປັນຄືເຈົ້ານີ້ລຸງເຕັມບ້ານເຕັມເມືອງເຕັມທົ່ວປະເທດວ່າ. ໂດຍ. ລາວສູງຢູ່ອັນແຂວງໄຊສົມບູນພຸ້ນນະ. ອໍ ຄົນມົ້ງຢູ່ແຂວງໄຊສົມບູນນະ. ເຂົາກໍເປັນແບບລຸງນີ້ນະ? ບໍ່ ລາວດີແຫຼະ ລາວເວົ້າພື້ນຊື່ ໆ ເລົ່າພື້ນຊື່ໆ. ລາວເລົ່າເລື່ອງມາແຕ່ກີ້ພຸ້ນເດ້. ອໍ ໂດຍ. ເວົ້າພື້ນມາ. ເມຍແທ້ບໍ່ມາເນາະ. ນີ້ແຫຼະເມຍຈັບກ້ອງຢູ່ຕອນນີ້ນະ ກ້ອງຖ່າຍຢູ່. ນີ້ ດຽວບ່າວນຶກເອົາເງິນໃຫ້ລຸງເອົາໄວ້ໃສ່ໃນການຈຳເປັນເນາະ ຫຼືວ່າເຈັບຫົວເຈັບມາຫຍັງກໍຊື້ຢາກິນໃຫ້ເພິ່ນໃຫ້ຫຼານ ແລ່ນໄປຊື້ກໍໄດ້ເນາະ ເພາະວ່າຕອນນີ້ບໍ່ເປັນຫຍັງ ສະບາຍດີຢູ່. ສະບາຍ. ອັນນີ້ໃບ 50,000 ກີບເດີ. ໂດຍ ຂອບໃຈເດີຫຼານ ມີບຸນມີສິນ. ໂດຍ ຫຼານທັງສອງຄົນນັ້ນແຫຼະ. ໂດຍ ສາ ມີສິນ ທຸ ຢ່າໃຫ້ເຈັບເຮົາເປັນ. ໂດຍ ສຸຂະພາບດີ ສຸຂະພາບເຂັ້ມແຂງ. ໂດຍ ຄືລຸງນີ້ກໍບໍ່ເຈັບບໍ່ເປັນທັງນັ້ນແຫຼະ. ໂດຍ. ຫຼານກໍຢູ່ດີສະບາຍ. ໂດຍ. ຊອກເງິນຊອກຄຳ. ໂດຍ ສາທຸ ໄປໃສກໍໃຫ້ມັນສະດວກ. ໂດຍ ໂດຍ ໂດຍ. ຝົນກໍຊິຕົກແລ້ວເນາະ ຟ້າຮ້ອງຕຶງຕັງ ຕຶງຕັງຢູ່ພີ່ນ້ອງເນາະ. ຮ້ອນເນາະ. ອາກາດກໍຮ້ອນແຮງພີ່ນ້ອງຕອນນີ້ເນາະ. ຂອບໃຈ ແລ້ວກໍມີບຸນມີສິນນະ. ໂດຍ. ຢູ່ດີມີແຮງ. ໂດຍ ສາທຸເນາະ. ຄວາມເຈັບຫາໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ສາທຸເນາະ. ລຸງເພັດກໍຄືກັນເດີເນາະ. ໂດຍ ໃຫ້ມີແຕ່ຄວາມສຸກ ໃຫ້ມີແຕ່ອາຍຸໝັ້ນຂວັນຍືນເດີ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ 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 ລຸງຄືກັນເນາະ. ມີອາຍຸໝັ້ນຍືນຍາວທຸກໆຄົນ. ໂດຍ ໂດຍ ມື້ແລງນີ້ກໍລຸງກໍໄປອາບນ້ຳແມ່ນບໍ່? ໄປ ມື້ໜຶ່ງໄປ ໄປເນາະ. ແລ້ວໄປລ້າໆບໍ່ ຫຼືວ່າເອົານ້ຳໄປໄດ້ບໍ່? ໄປ ລາງເທື່ອກໍສອງຕຸກ ລາງເທື່ອກໍຕຸກໜຶ່ງ ເຕຍມາ. ລຸງ ບາງທີກໍໄປອາບລ້າໆ ບໍ່ເອົາຕຸກນ້ຳໄປ ບາງມື້ກໍໄປອາບນ້ຳກໍບໍ່ໄດ້ໄປລ້າໆ ທຸກຄົນກໍເອົາຕຸກນ້ຳໄປພ້ອມ ສອງຕຸກ ສາມຕຸກເນາະ. ໂອ້ຍ ໄປຕັກ ຍັງແຂງແຮງຢູ່ຫະ. ໄປຊິເບິດແລ້ວ. ໂອເຄ ດຽວ ຂອບໃຈເດີລູກເຕົ້າ ຂອບໃຈເດີ. ໂອເຄ ໄດ້ຢູ່. ມີບຸນມີສິນເດີລູກເຕົ້າ. ໂດຍ ໂດຍ ຂອບໃຈເດີ ຂອບໃຈລຸງຄືກັນເນາະ. ໂດຍ ຢູ່ດີມີແຮງເດີລຸງເດີເນາະ. ໂດຍ ໂດຍ ດຽວລູກຫຼານກໍຊິກັບເຮືອນກ່ອນເດ້. ໂດຍ ຊິກັບໄປເຮືອນພຸ້ນ ໄປເຮືອນພໍ່ກັນ ແລ້ວກໍກັບໄປເມືອງພຽງອີກ. ໂດຍ ໂດຍ ໄປບຶດໜຶ່ງຊື່ໆ ມີວຽກບຶດໜຶ່ງ. ນັ້ນແຫຼະເນາະ. ໂດຍ ດຽວຫຼານກໍຊິເມືອກ່ອນເດ້. ໂດຍ ລຸງເດີ ນີ້ເນາະ ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ໃຜທີ່ ສະບາຍດີ ຢາກຊ່ວຍອີ່ຫຍັງກະສາມາດຊ່ວຍດ້ວຍຕົວເອງໄດ້ ມາຫາເພິ່ນໄດ້ເນາະ ຢູ່ບ້ານຫ້ວຍເພາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ຫຼືວ່າໃຜຢາກ ແບບບໍ່ສະດວກໃນການມາຫັ້ນກະ ຝາກໃຫ້ບ່າວນຶກມາຊ່ວຍກໍໄດ້ເນາະ. ຂະໜົມເຂົ້າຕົ້ມຈັກ 10-20 ບາດກໍໄດ້ທຸກຄົນເນາະ ຖ້າເປັນເງິນໄທເນາະ. ຫຼືວ່າ 10-20 ພັນກີບ 40 ພັນ 50 ພັນ ກະແລ້ວແຕ່ຜູ້ທີ່ມີເງື່ອນໄຂເນາະທຸກຄົນ. ໂອເຄເນາະ ດຽວບ່າວນຶກກໍຊິເດີນທາງກັບກ່ອນເນາະ. ຢູ່ດີມີແຮງເດີລຸງເພັດເດີ. ໂດຍ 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 ອາຍຸໝັ້ນຂວັນຍືນເດີເນາະ. ຂອບໃຈເດີ ຢູ່ດີ ພະເຈົ້າຄຸ້ມຄອງ ໃຫ້ຢູ່ດີມີແຮງຕະຫຼອດ. ຢູ່ດີມີແຮງ ຢູ່ນຳລູກນຳຫຼານດົນໆເດີ. ສາທຸເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບລຸງກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ໂດຍ ຖ້າໃຜເກີດມາຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເນາະ. ກໍຂອບໃຈ FC ໝົດສູ່ຜູ້ສູ່ຄົນທີ່ເບິ່ງຄລິບບ່າວນຶກແຕ່ຕົ້ນຈົນຈົບເນາະ ແລ້ວກໍຂອບໃຈທຸກຄົນທີ່ເບິ່ງໂຄສະນາ ໂດຍ ບໍ່ຂ້າມໂຄສະນາເນາະ. ໂອເຄ ບາຍບາຍລຸງ. ໂດຍ ບາຍບາຍເດີ. ບາຍບາຍ.